ມື້ນີ້ເຮົາສອງຄົນກໍຊິເດີນທາງໄປສວນລົດໄຟ. ຈາກເມື່ອກ່ອນເຮົາກໍຊິພາແບບວ່ານາງມານັ່ງມານີ້ ນາງກໍແບບສາມາດພາເຮົາໄປຫັ້ນໄປນີ້ ຊິຈັດການໃຫ້ເບິດເນາະ ກໍເກັ່ງຂຶ້ນຫຼາຍແລ້ວພີ່ນ້ອງເນາະ. ຕອນນີ້ກໍລົດໄຟມາເປັນທີ່ລຽບຮ້ອຍພີ່ນ້ອງ ເຮົາກໍຊິໄດ້ຂຶ້ນລົດໄຟ ຄົນຫຼາຍ. ຂຶ້ນມາລົດນີ້ສັງເກດເບິ່ງເນາະ ທຸກຄລິບເຮົາກໍຊິແບບພາກສຽງເອົາ ເພາະວ່າການທີ່ເຮົາຂຶ້ນມາລົດນີ້ມັນກະຊິເວົ້າບໍ່ໄດ້ພີ່ນ້ອງເນາະ ມັນກະຊິລົບກວນຄົນອື່ນ. ສັງເກດເບິ່ງເນາະ ຄົນອື່ນເຂົາເຈົ້າກໍຊິບໍ່ເວົ້າບໍ່ຫຍັງເດ້ພີ່ນ້ອງ ນິໄສຄົນໄທເນາະ ເພາະວ່າມັນເປັນມາລະຍາດທາງສັງຄົມເດ້ພີ່ນ້ອງ ເພາະວ່າເຮົາມາໃຊ້ຊີວິດຮ່ວມຫຼາຍໆຄົນແບບຊີ້ເນາະ. ມື້ນີ້ນາງກໍຊິໄດ້ພາເຮົາໄປສວນລົດໄຟພີ່ນ້ອງເນາະ. ລ່າສຸດກໍຄືແບບວ່າໄປຫັ້ນໄປນີ້ເປັນແລ້ວ. ເຮົາກໍເດີນທາງມາຮອດສີ່ແຍກລັດຊະດາພີ່ນ້ອງ ເພື່ອທີ່ຈະລົງໄປຕໍ່ໃຕ້ດິນພີ່ນ້ອງເນາະ. ສະບາຍດີ ສະຫວັດດີຄັບຜົມ. ຕອນນີ້ເຮົາກໍຢູ່ທີ່ເທິງລົດເມພີ່ນ້ອງ ກຳລັງຊິອອກໄປໜ້າປາກຊອຍເນາະ ນັ່ງລົດເມອອກໄປວ່າຊີ້ນະ ເພາະວ່າເຮົາກໍຊິເດີນທາງໄປສວນລົດໄຟພີ່ນ້ອງເນາະ. ຕອນນີ້ກໍລົງຈາກລົດເມພີ່ນ້ອງ ເພື່ອທີ່ຈະໄປຂຶ້ນລົດໄຟຟ້າພຸ້ນພີ່ນ້ອງ ຂ້າງບົນພຸ້ນ ພຸ້ນ. ດຽວເຮົາກໍຊິຂຶ້ນໄປຂ້າງບົນກັນເນາະ. ຕອນນີ້ກໍຄືແບບວ່າເມຍກໍເປັນຄົນນຳທາງແລ້ວພີ່ນ້ອງເນາະ ກໍຄືຢ່າງທີ່ເຮົາເວົ້າວ່າ ຕອນນີ້ນາງກໍສາມາດແບບວ່າພາເຮົາໄປຫັ້ນໄປນີ້ໄດ້ ເກັ່ງຂຶ້ນຫຼາຍພີ່ນ້ອງເນາະ ເກັ່ງຂຶ້ນຫຼາຍແລ້ວເດີພີ່ໆ ສາມາດແບບໄປຫັ້ນໄປນີ້ໄດ້ແລ້ວ. ຈາກເມື່ອກ່ອນເຮົາກໍຊິພານາງນັ່ງລົດໄຟຟ້ານັ້ນນູ້ນນີ້ນັ້ນແບບຊີ້ນະ ນາງກໍແບບວ່າໄປຕາມເຮົາ ແຕ່ວ່າປັດຈຸບັນນີ້ນາງກໍຊິເປັນຄົນແບບນຳທາງ ຊິໄດ້ເບິ່ງແບບແມັບ ເບິ່ງກູເກີນ ເບິ່ງເສັ້ນທາງລົດເມ ລົດໄຟຟ້າ ແບບວ່າໄປຫັ້ນໄປນີ້ ຄືນາງເປັນເບິດເລີຍພີ່ນ້ອງ. ກໍຖືວ່າແບບພັດທະນາໄປຫຼາຍພີ່ນ້ອງ ເກັ່ງຫຼາຍເນາະ ເພາະວ່າກໍເປັນສິ່ງທີ່ດີເນາະ ເວລາແບບວ່າເຮົາຢູ່ໃນເມືອງອະ ເຮົາກໍຕ້ອງຮຽນຮູ້ຫຼາຍຢ່າງເດ້ພີ່ນ້ອງເນາະ ແບບໄປຫັ້ນໄປນີ້ ລົດແບບ ດຽວນີ້ມັນທັນສະໄໝແຮງພີ່ນ້ອງ ຢູ່ເມືອງໄທກໍຄືແບບເຮົາສາມາດແບບເບິ່ງໃນແມັບ ເບິ່ງໃນກູເກີນໄດ້ວ່າລົດສາຍນີ້ຢູ່ໃສຢູ່ໃສແບບຊີ້ນະ ມັນສະດວກສະບາຍ ແລ້ວກະນາງກໍຊິຈັດການໃຫ້ເບິດ. ທີ່ສຳຄັນກໍຄືແບບວ່າເວລາເຮົາໄປຫັ້ນໄປນີ້ເນາະ ແຕ່ວ່າເຮົາກໍບໍ່ໄດ້ໄປທ່ຽວບ່ອຍດອກພີ່ນ້ອງເນາະ ແຕ່ວ່າທຸກຄັ້ງທີ່ໄປ ເມຍກໍເພິ່ນກໍຊິໄດ້ຈັດການແບບວ່າເບິ່ງນັ້ນເບິ່ງນີ້ໃຫ້ ແລະກະທີ່ສຳຄັນກໍຄືຈ່າຍເງິນນັ້ນແຫຼະເນາະ ເພາະວ່າເຮົາກໍບໍ່ສະດວກ ແບບວ່າອີກຢ່າງເຮົາກໍຈັບກ້ອງຈັບໂທລະສັບແບບຊີ້ນະພີ່ນ້ອງ ມັນຊິບໍ່ສະດວກ ມັນຊິແບບວ່າເຮັດໃຫ້ຄົນອື່ນເສຍເວລາແບບຊີ້ນະ. ແຕ່ວ່າມັນກໍດີມີເມຍໄປນຳ ເມຍກໍຊິໄດ້ແບບເປັນຄົນຈ່າຍແບບຊີ້ນະ ມັນກໍຊິໄດ້ສະດວກສະບາຍ ແລະກະຊິໄດ້ໄວ ແລະກະຊິບໍ່ເປັນການແບບວ່າຖ່ວງເວລາຄົນອື່ນນຳແບບຊີ້ນະພີ່ນ້ອງ. ການທີ່ເຮົາມາໃຊ້ບໍລິການໃນສະຖານທີ່ແບບວ່າຄົນຫຼາຍໆ ຫຼືວ່າສະຖານທີ່ແບບສາທາລະນະແບບຊີ້ນະ ມັນກໍຊິເຮັດໃຫ້ແບບຄົນມັນຫຼາຍແບບຊີ້ນະພີ່ນ້ອງເນາະ. ເພາະສະນັ້ນແລ້ວເຮົາກໍຕ້ອງແບບໄວ ເພາະວ່າກົວຄົນອື່ນແບບວ່າເສຍເວລາກັບເຮົາແບບຊີ້ນະ ເຮົາກໍເລີຍແບບວ່າຕ້ອງໄປກັບເມຍສອງຄົນແບບຊີ້ນະ. ເມຍກໍເປັນຄົນຈ່າຍຄ່າລົດຄ່າລາງນູ້ນນີ້ນັ້ນພີ່ນ້ອງເນາະ. ຕອນນີ້ເຮົາກໍຊິໄດ້ຂຶ້ນໄປລົດໄຟຟ້າແລ້ວພີ່ນ້ອງ ປູ້ນ ຂ້າງໜ້າເນາະ ຂ້າງໜ້າຊິມີ ລປພ ທີ່ແບບຕວດຄວາມປອດໄພວ່າເຮົາຖືນູ້ນຖືນີ້ເຂົ້າໄປ ຂຶ້ນໄປໃນລົດບໍ່ແບບຊີ້ນະ ກໍຊິມີ ລປພ ຕວດຢ່າງດີພີ່ນ້ອງ. ຕອນນີ້ເຮົາກໍມາຮອດແລ້ວພີ່ນ້ອງ ເຮົາຊື້ຕົ໋ວລົດໄຟຟ້າກ່ອນເນາະ ເມຍກໍຊິ ຄືຢ່າງເຮົາເວົ້າເນາະ ເມຍກໍຊິເປັນຄົນຊື້ ເມຍກໍຊິເປັນຄົນແບບວ່າຈັດການເບິດແບບຊີ້ນະ. ອັນໃດທີ່ແບບບໍ່ຮູ້ກໍຊິ ເພິ່ນກໍກ້າຖາມພະນັກງານໄດ໋ ດຽວນີ້ພີ່ນ້ອງສາມາດແບບຖາມພະນັກງານໄດ້ແບບຊີ້ນະພີ່ນ້ອງ. ອັນໃດທີ່ເຮົາບໍ່ຮູ້ ແຕ່ກໍອັນໃດທີ່ເຮົາຮູ້ເຮົາກໍບໍ່ໄດ້ຖາມແບບຊີ້ນະເນາະ. ຫຼັງຈາກທີ່ໄດ້ຕົ໋ວແລ້ວ ເຮົາກໍຊິຂຶ້ນໄປລໍລົດພີ່ນ້ອງ. ນີ້ ຕອນນີ້ກໍຄືບໍ່ຕ້ອງບອກອີ່ຫຍັງແລ້ວ ເພາະວ່ານາງກໍເປັນ ເຜີໆເປັນກວ່າເຮົາອີກພີ່ນ້ອງ ເຜີໆແບບວ່ານາງຊິແບບຮູ້ຫຼາຍກວ່າເຮົາອີກ. ຕອນນີ້ຫັ້ນນະ ເຜີໆເຮົາຊິບໍ່ຄ່ອຍຮູ້ຫຼາຍເທົ່ານາງແລ້ວເນາະ. ປະ ຂຶ້ນຂ້າງບົນພີ່ນ້ອງ. ນີ້ ຕອນນີ້ເຮົາກໍໄດ້ຕົ໋ວແລ້ວ ນີ້ເຮົາກໍຊິໄດ້ຂຶ້ນມາລໍລົດຢູ່ຊັ້ນຂ້າງບົນພີ່ນ້ອງ ເພື່ອທີ່ຈະເດີນທາງໄປສວນລົດໄຟ ເພາະວ່າລົດໄຟຟ້ານີ້ມັນໄປສຸດຢູ່ທີ່ສີ່ແຍກລັດຊະດາ ແລ້ວເຮົາກໍຊິໄດ້ຕໍ່ລົດໄຟຟ້າໃຕ້ດິນໄປອີກຄັ້ງໜຶ່ງ. ແຕ່ວ່າລົດໄຟຟ້າໃຕ້ດິນນີ້ ເມຍເພິ່ນຍັງບໍ່ເຄີຍໄດ້ນັ່ງເດ້ພີ່ນ້ອງເນາະ ກໍຖືວ່າຊິເປັນຄັ້ງແລກທີ່ນາງຈະໄດ້ນັ່ງ ແຕ່ວ່າມັນກະຊິບໍ່ແຕກຕ່າງກັນຫຍັງດອກພີ່ນ້ອງເນາະ ມັນຊິແຕກຕ່າງກັນແຄ່ຕົ໋ວເນາະ ເພາະວ່າລົດໄຟຟ້າໃຕ້ດິນມັນກະຊິເປັນແບບວ່າຕົ໋ວແບບເປັນຫຼຽນເນາະ ແຕ່ວ່າລົດໄຟຟ້າອັນນີ້ມັນກະຊິເປັນແບບເໝືອນຄີກາດແບບຊີ້ນະພີ່ນ້ອງ ຕ່າງກັນແຄ່ນີ້ເອງພີ່ນ້ອງ ແຕ່ວ່າທຸກສິ່ງທຸກຢ່າງມັນເໝືອນກັນຫັ້ນແຫຼະ ຕ່າງກັນແຄ່ແບບຕົ໋ວລົດແຄ່ນັ້ນເອງເນາະ. ຕອນນີ້ເຮົາກະລໍລົດມາພີ່ນ້ອງເນາະ ລົດຍັງບໍ່ທັນມາ ແຕ່ວ່າມາຮັບມາຊົມວິວກ່ອນພີ່ນ້ອງ. ບັນຍາກາດຂ້າງບົນນີ້ເຮົາບອກວ່າເຮົາມັກໆໄດ໋ພີ່ນ້ອງນີ້ ພໍເຮົາຂຶ້ນມາແລ້ວເຮົາເຫັນແບບ 360 ອົງສາຫັ້ນນະ ແບບເມືອງໄທງາມໆ ພີ່ນ້ອງ ແບບແນມໄປທາງໃດມັນກະແບບຕຶກສູງ ແລ້ວກະງາມຄັກງາມແນ່ພີ່ນ້ອງເນາະ. ຕອນນີ້ກະລໍລົດແລ້ວພີ່ນ້ອງ ອັນນີ້ກະບໍ່ແມ່ນ ເພາະວ່າອັນນີ້ເປັນຂາໄປພຸ້ນ ຂ້າງໜ້າພີ່ນ້ອງກຳລັງຊິມາເນາະ ຢູ່ສະຖານີພຸ້ນຂ້າງໜ້າພີ່ນ້ອງ ແນມບໍ່ເຫັນໃນກ້ອງ ແນມບໍ່ເຫັນເນາະ. ນີ້ຕອນນີ້ເຮົາກໍຢູ່ທີ່ໜ້າລາດພ້າວ 71 ພີ່ນ້ອງ ລໍລົດໄຟຟ້າມາເນາະ. ນີ້ໄກນຳທ່ຽວເຮົາມື້ນີ້ພີ່ນ້ອງເນາະ ລ່າສຸດກໍຄືເມຍເພິ່ນກໍເປັນໄກແລ້ວພີ່ນ້ອງ ນຳພາເຮົາໄປທ່ຽວຫັ້ນທ່ຽວນີ້ ຖືວ່າພັດທະນາໄປຫຼາຍ ແລ້ວກໍເກັ່ງຂຶ້ນຫຼາຍພີ່ນ້ອງ ເຜີໆເກັ່ງກວ່າເຮົາອີກເນາະ. ນາງກໍຊິແບບຮູ້ເບິດວ່າ ລົດສາຍນີ້ ສາຍນີ້ມັນໄປຮອດນີ້ ຮອດນີ້ ນາງຊິຮູ້ເບິດຫັ້ນນະ. ເພາະວ່າຄືຢ່າງເຮົາເວົ້າເນາະ ວ່າມັນກະຍຸກສະໄໝມັນທັນສະໄໝດຽວນີ້ນະພີ່ນ້ອງ ໂທລະສັບເຄື່ອງດຽວເຮົາກໍສາມາດຮັບຮູ້ຫຼາຍສິ່ງຫຼາຍຢ່າງຫັ້ນນະ ກັບແບບວ່າການເດີນທາງ ເຮັດຫັ້ນເຮັດນີ້ແບບຊີ້ນະ ເຮົາກໍສາມາດແບບເສີດເຂົ້າໄປເບິ່ງໄດ້ຕາມກູເກີນ ໂນ່ນນີ້ນັ້ນແບບຊີ້ນະພີ່ນ້ອງ. ນີ້ບັນຍາກາດປະເທດໄທພີ່ນ້ອງ ເບິ່ງແດ່ ງາມໆແມ ຕຶກອ້ອມເລີຍ ແປກໆເນາະ ຕຶກອ້ອມແບບ 360 ອົງສາພີ່ນ້ອງ. ນີ້ເຮົາມັກບັນຍາກາດແບບຊີ້ພີ່ນ້ອງ ຂຶ້ນມາທີ່ສູງແລ້ວມັນສາມາດແນມໄປເຫັນທຸກສິ່ງທຸກຢ່າງໄດ້ພີ່ນ້ອງເນາະ. ເອົາ ຕອນນີ້ກໍລົດກໍໃກ້ຊິມາແລ້ວພີ່ນ້ອງ ພຸ້ນຂ້າງໜ້າພຸ້ນແລ້ວພີ່ນ້ອງ ແຕ່ວ່າໃນກ້ອງອາດຈະແນມບໍ່ເຫັນເນາະ ແຕ່ວ່າເຮົາແນມໄປພຸ້ນ ນີ້ ມາແລ້ວພີ່ນ້ອງ. ນີ້ຄົນຫຼາຍໆເດ້ພີ່ນ້ອງເນາະ ຄົນມາໃຊ້ບໍລິການຫຼາຍວ່າຊີ້ນະ ເພາະວ່າການໃຊ້ລົດໄຟຟ້ານີ້ມັນສະດວກສະບາຍເນາະ ມັນບໍ່ຄືລົດແບບຕາມທາງຊີ້ນະ ລົດຕິດລົດຫຍັງ ໂອ້ຍ ຫຼາຍຢ່າງເນາະ. ແຕ່ວ່າລົດໄຟຟ້ານີ້ມັນເດີນທາງແປັບດຽວພີ່ນ້ອງ. ໄປ ເຮົາກໍຂຶ້ນລົດກ່ອນບາດນີ້ ຄົນຫຼາຍເດ້ພີ່ນ້ອງເນາະ. ເຮົາຂຶ້ນມາລົດນີ້ ສັງເກດເບິ່ງເນາະ ທຸກຄລິບເຮົາກໍຊິແບບພາກສຽງເອົາ ເພາະວ່າການທີ່ເຮົາຂຶ້ນມາລົດນີ້ ມັນກະຊິເວົ້າບໍ່ໄດ້ພີ່ນ້ອງເນາະ ມັນກະຊິລົບກວນຄົນອື່ນ. ສັງເກດເບິ່ງເນາະ ຄົນອື່ນເຂົາເຈົ້າກໍຊິບໍ່ເວົ້າບໍ່ຫຍັງເດ້ພີ່ນ້ອງ ນິໄສຄົນໄທເນາະ ເຂົາເຈົ້າເປັນແບບວ່າລະບຽບຮຽບຮ້ອຍພີ່ນ້ອງເນາະ ແບບ ເພາະວ່າມັນເປັນມາລະຍາດທາງສັງຄົມເດ້ພີ່ນ້ອງ ເພາະວ່າເຮົາມາໃຊ້ຊີວິດຮ່ວມຫຼາຍໆຄົນແບບຊີ້ເນາະ. ຕອນນີ້ເຮົາກໍລົງຈາກລົດເປັນທີ່ຮຽບຮ້ອຍພີ່ນ້ອງ ແລ້ວເຮົາກໍຊິໄດ້ຕໍ່ລົດໄຟຟ້າໃຕ້ດິນພີ່ນ້ອງ ເພາະວ່າຕອນນີ້ເຮົາກໍຢູ່ທີ່ສີ່ແຍກລັດຊະດາພີ່ນ້ອງ ເພາະມັນສຸດຢູ່ບ່ອນນີ້ແຫຼະພີ່ນ້ອງ. ແລ້ວກໍເຮົາກໍຊິຕໍ່ລົດໄຟຟ້າໃຕ້ດິນ ເພື່ອທີ່ຈະໄປຂຶ້ນຢູ່ທີ່ສວນຈະຕຸຈັກ ແລະກໍໄປສວນລົດໄຟຕໍ່ພີ່ນ້ອງເນາະ. ນີ້ປະມານນີ້ແຫຼະພີ່ນ້ອງ ສີ່ແຍກລັດຊະດາເນາະ ແລ້ວເຮົາກໍຊິໄດ້ລົງໄປນັ່ງລົດໄຟຟ້າໃຕ້ດິນພີ່ນ້ອງ. ກໍຖືວ່າເມຍເປັນຄັ້ງແລກເນາະ ທີ່ນາງຈະໄດ້ນັ່ງລົດໄຟຟ້າໃຕ້ດິນພີ່ນ້ອງເນາະ. ອັນນີ້ຄືບັນຍາກາດພີ່ນ້ອງ ໂອ້ ງາມໆ ພີ່ນ້ອງ ເບິ່ງແດ່ ແນມໄປນີ້ ປະມານນີ້ແຫຼະພີ່ນ້ອງເນາະ ຊີວິດໃນເມືອງໃຫຍ່ປະເທດໄທພີ່ນ້ອງເນາະ. ການເດີນທາງກັບລົດໄຟຟ້ານີ້ກະຖືວ່າສະດວກສະບາຍແຮງພີ່ນ້ອງເນາະ. ເອົາ ຄລິບນີ້ເຮົາກະຊິໄດ້ປິດຄລິບພຽງເທົ່ານີ້ພີ່ນ້ອງເນາະ ກະເຮົາກະຊິໄດ້ລົງໄປນັ່ງລົດໄຟຟ້າໃຕ້ດິນຕໍ່ພີ່ນ້ອງເນາະ. ເອົາໄວ້ພໍ້ກັນຄລິບໜ້າເດີພີ່ນ້ອງ. ຂອບຄຸນຫຼາຍໆທີ່ເຂົ້າມາຕິດຕາມຮັບຊົມ. ດຽວເອົາໄວ້ເບິ່ງວ່າເຮົາຊິນັ່ງລົດໄຟຟ້າໃຕ້ດິນ ແລ້ວກະເມຍເປັນນັ່ງລົດໄຟຟ້າໃຕ້ດິນຄັ້ງແລກ ວ່ານາງຊິຕື່ນເຕັ້ນບໍ່ ແລ້ວກະເຮົາກໍຊິໄດ້ປິດຄລິບ ເພາະວ່າຖ້າເກີດວ່າເຮົາຊິຖ່າຍຍາວ ກໍມັນກໍຊິຍາວເກີນ. ທີ່ສຳຄັນກໍຄືແບບພີ່ໆ FC ກໍຄົງເບິ່ງບໍ່ຈົບນະ ເພາະວ່າມັນຍາວເກີນຊີ້ນະ. ເຮົາກໍເລີຍຊິແບບຖ່າຍເປັນບາງຊ່ວງບາງຕອນແຫຼະພີ່ນ້ອງ. ຕອນນີ້ເຮົາກໍລົງມາຢູ່ທີ່ໃຕ້ດິນແລ້ວ ດຽວເຮົາກໍຊິຖ່າຍອີກຄລິບໜຶ່ງເດີພີ່ນ້ອງເດີ. ກໍຊິໄດ້ແບບວ່າໃຫ້ພີ່ໆເບິ່ງວ່າເມຍເພິ່ນຊິຕື່ນເຕັ້ນສ່ຳໃດ ການທີ່ນັ່ງລົດໄຟຟ້າໃຕ້ດິນວ່າຊີ້ນະ. ໄວ້ພໍ້ກັນຄລິບໜ້າເນາະ. ຄລິບນີ້ໄປແລ້ວ ສະບາຍດີ ສະຫວັດດີຄັບຜົມ.